ໃນປັດຈຸບັນ, ການສະໜອງນ້ຳປະປາແມ່ນຍັງບໍ່ທັນພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ ຢູ່ບາງເຂດທີ່ຢູ່ຫ່າງໄກ, ຢູ່ໂນນສູງ, ຈຶ່ງບໍ່ທັນສາມາດຕອບສະໜອງນ້ຳໄດ້ຢ່າງພຽງພໍ, ເຊິ່ງແຕ່ລະວັນມີຄວາມສາມາດຜະລິດໄດ້ພຽງ 280,000 ແມັດກ້ອນຕໍ່ວັນ ໃນສີ່ໂຮງງານຄື ຈີໄນໂມ, ເກົ້າລ້ຽວ, ດົງໝາກຄາຍ 1, ດົງໝາກຄາຍ 2 ແລະ ໂຮງງານດົງບັງ, ເຊິ່ງລະບົບສາຍທໍ່ສົ່ງ ແລະ ທໍ່ແຈກມີປະມານ 1,800 ກິໂລແມັດເທົ່ານັ້ນ, ຈຶ່ງເຮັດໃຫ້ປະຊາຊົນໄດ້ຊົມໃຊ້ນ້ຳສະເລ່ຍປະມານ 82% ໃນປັດຈຸບັນ. ການຄຸ້ມຄອງລະບົບສາຍທໍ່, ລະບົບພິມບິນ, ການເກັບເງິນ ແລະ ການຄຸ້ມຄອງບັນຊີການເງິນຍັງບໍ່ທັນສະໄໝ ຖ້າທຽບໃສ່ຄວາມຮຽກຮ້ອງຕ້ອງການໃນປັດຈຸບັນ ແລະ ການເຊື່ອມໂຍງກັບສາກົນ, ໂດຍສະເພາະນ້ຳປະປາບັນດາປະເທດໃນອາຊຽນ. ສະນັ້ນ, ຈຶ່ງເຫັນໄດ້ຄວາມຈຳເປັນ ແລະ ຄວາມຕ້ອງການຂອງປະຊາຊົນ, ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈຶ່ງໄດ້ອີງໃສ່ແຜນພັດທະນາ 5 ປີ ສະເໜີຕໍ່ລັດຖະບານເພື່ອຂໍອະນຸມັດເງິນກູ້ຢືມຈາກບໍລິສັດ ໂນຣິນໂກ ສາທາລະນະລັດປະຊາຊົນຈີນ ໃນວົງເງິນ 100 ລ້ານໂດລາສະຫະລັດ ເພື່ອພັດທະນາ ແລະ ຂະຫຍາຍລະບົບທໍ່, ລວມເຖິງການປັບປຸງ ແລະ ການນຳໃຊ້ເຄື່ອງມືທັນສະໄໝ. ດັ່ງນັ້ນ, ໃນວັນທີ 12 ຕຸລາ 2016 ຈຶ່ງໄດ້ຈັດພິທີວາງສິລາລຶກໂຄງການຂະຫຍາຍ ແລະ ປັບປຸງລະບົບການຄຸ້ມຄອງນ້ຳປະປາ ບ້ານຄົກແຮ່ ເມືອງສັງທອງ ນະຄອນຫຼວງວຽງຈັນຂຶ້ນ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງມີທ່ານ ກວນ ຫົວປິງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ, ມີຮອງເຈົ້າຄອງ, ບັນດາເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກການ, ທ່ານນາຍບ້ານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງໄລຍະເວລາຂອງການຈັດຕັ້ງປະຕິບັດໂຄງການຂະຫຍາຍ ແລະ ປັບປຸງລະບົບການຄຸ້ມຄອງນ້ຳປະປາ ແມ່ນປະມານ 21 ເດືອນ. ຄາດຄະເນຈະໃຫ້ສຳເລັດຂັ້ນພື້ນຖານແມ່ນກາງປີ 2018. ຫາກໂຄງການນີ້ສຳເລັດ ແມ່ນຈະເຮັດໃຫ້ປະຊາຊົນໄດ້ຊົມໃຊ້ນ້ຳຫຼາຍກວ່າ 900,000 ຫາ 1 ລ້ານຄົນ, ກວມເອົາ 95% ຂອງປະຊາຊົນທີ່ມີລະບົບທໍ່ໄປເຖິງ. ການບໍລິຫານຄຸ້ມຄອງຈະສະດວກສະບາຍ ແລະ ທັນສະໄໝ, ທຽບທັນກັບບັນດາປະເທດໃນອາຊຽນ, ລາຍຮັບຈະເພີ່ມຂຶ້ນ, ທັງເປັນພື້ນຖານໃຫ້ແກ່ການຂະຫຍາຍຕົວທຸລະກິດນ້ຳປະປາໃນອະນາຄົດຢູ່ໃນນະຄອນຫຼວງວຽງຈັນດີຂຶ້ນເປັນກ້າວໆ ແລະ ຕອບສະໜອງນ້ຳປະປາໃຫ້ພໍ່ແມ່ປະຊາຊົນໄດ້ຊົມໃຊ້ຢ່າງພຽງພໍກັບຄວາມຕ້ອງການຂອງສັງຄົມ.